ເຢັນ ເຢັນບໍ່ຢູ່ໃນຫະ? ພໍຢູ່ ພໍຢູ່. ເຫັນຢູ່ກັບແກຮ້ອງກິນນີ້. ແຕ່ທີມງານບ່າວຄຳມ່ວນນັ້ນລະ ເພິ່ນມີໄຟ ປະມານພະເລາະລະບໍ່ມີ. ຂ້ອຍກໍຈະເຂົ້າບໍ່ໄດ້. ຊິພາໄປຖ້ຳແຫ່ງໜຶ່ງເນາະ ພົບເຊັ່ນເກົ່າເຊັ່ນເຄີຍກັບຊ່ອງບ່າວແປງບັນນາ. ຖ້າທີມງານເຮົາ ບ່າວຄຳມ່ວນກັບພໍ່ບ້ານພະເລາະກຳລັງມານຳຫຼັງ ພຸ້ນລະ ພູຜານັ້ນລະຈະຂຶ້ນ ທ່ານຜູ້ຊົມ. ຕອນນີ້ທີມງານເຮົາກຳລັງເດີນທາງຂຶ້ນຜາເນາະ ກະມີຫຼາຍຢ່າງ ສິ່ງວ່າແປກໆ ມີກັບແກ້ດຳ ມີຫຍັງທຸກຢ່າງ ແຕ່ວ່າຢູ່ໃນພຸ້ນ. ໄປເບິ່ງນຳກັນ. ມາມື້ນີ້ສີ່ຄົນ ຜູ້ເສື້ອແດງຫັ້ນລະເປັນຜູ້ເຈົ້າຖິ່ນເນາະ ເພິ່ນເຄີຍຂຶ້ນ ວ່າຊັ້ນຊະ. ເກີບເຈົ້າມັນບໍ່ຢາກຈັບດຸມ ເພາະວ່າເດີນພູເດີນປ່າເດີນຜາ ມັນບໍ່ຢາກຈັບດຸມ. ເອົາເກີບທະຫານນີ້ນະ. ໂອ້ຍ. ເຂົາບັກທັບຖ້ຳນີ້ບໍ? ແລ້ວກໍບັກໄດ້ ເຂົາບັກທັບແລ້ວຫະ ບໍ່ແມ່ນບໍ່ລົມພັດ. ກວດເບິ່ງດູ ຮູຖ້ຳ ມັນບໍ່ໄປໃສນະ ມັນຕ້ອງຢູ່ສັນພູນີ້ແຫຼະ ບໍ? ພາໄດ້ລົງປ່າບໍ່ເປັນໄດ. ໂອ້ຍ ຮັບຮອງ ເບິ່ງແຍງເຂົາປຸກລູກຫຼານໄດ໋ ເຈົ້າທີ່ເຈົ້າຖານກໍໄດ້ ມາ ຢ່າຫຼົງທາງຫຼົງອັນນີ້ ຊັ້ນທີສີ່ໄດ໋ນີ້ ຊັ້ນທີສາມ ທີສີ່. ຢຽບຕາມໃບໄມ້ມັນບໍ່ມື່ນບໍ? ແນວມັນມື່ນເນາະ. ໂຄສະນາເນາະ ໂຄສະນາສະຖານທີ່ທ່ອງທ່ຽວ. ໂອ້ ຄ່ອຍລົງໄປຍັງເລິກ ບໍ່ແມ່ນງ່າຍ. ເຈີນີ້ຂຶ້ນໂຕນີ້. ຜູ້ດຽວ ກຳລັງໄປ. ໂອ້ ແມ່ຂີ້ນາກນີ້ກໍລະ ໄດ້ຄ່ອຍມາຕາມສັນນີ້ແຫຼະທ່ານຜູ້ຊົມ. ເຂົາເຈົ້າໄປກ່ອນລະທີມງານ. ຮອດສັນທີສີ່ແລ້ວນີ້. ຊັ້ນທີສີ່ເລີຍ ຂຶ້ນມານີ້ ເພິ່ນໄປກິນນ້ຳພັກຜ່ອນຖ້າແລ້ວບໍ່ຈັກ. ນີ້ ອັນນີ້ກໍເປັນຫີນກະວົກກະເວກ ຄືນ້ຳສ້າງ ແຫ້ງໆ ໂຕນີ້ເນາະ ແຫ້ງໂຕນີ້ ມີຕົ້ນໄມ້ນີ້. ຜູ້ທີມງານເຮົາຢູ່ ຜູ້ນີ້ກິນນ້ຳຢູ່. ເປັນຈັ່ງໃດ ເມື່ອຍບໍ່? ເຊົາເມື່ອຍເກີນກ່ອນເນາະ. ເມື່ອຍລະ ມັນກໍມາສະໄໝ ມັນວ່າຮອດ 20 30 ປີແລ້ວ ມັນບໍ່ໄດ້ມາ. ໂອ້ ໂຕນີ້ກໍເປັນເລິກ ເປັນຄືຮອຍສັດເນາະ ເປັນທ່ຽວຢູ່ນີ້. ມີແຕ່ຈັກຈັ່ນ ຂຶ້ນມາເທິງນີ້ລະຖືວ່າຊັ້ນທີສີ່ແລ້ວນີ້. ອັນນີ້ກໍເປັນເດີ່ນບໍລິເວນກ້ຽງນີ້ ແບບຄືປົງນີ້ນະ ບ່ອນຄືປົງ ຄືສັດມາກິນປົງນີ້ທ່ານຜູ້ຊົມ. ມື້ນີ້ແນວໃດເຮົາກໍຊິຄົ້ນຄວ້າໃຫ້ເຫັນ ໃຫ້ມັນໄດ້ເນາະ ເຫັນບ່ອນຖ້ຳ ຖ້ຳກັບແກ້ ຫຼືວ່າຖ້ຳນ້ຳເຢັນ. ເຮົາຂຶ້ນມາຮອດຊັ້ນນີ້ແລ້ວ ຖືວ່າເຮົາຊິໃຫ້ໄດ້ເຫັນເນາະ. ສຳຫຼວດເບິ່ງເນາະ ບາງເທື່ອມັນມີຖ້ຳເຂົ້າໄປ ມັນຫຼາຍຊັ້ນຫຼາຍລຶກໂພດ. ມັນຫຼາຍຊັ້ນຫຼາຍຜະໜັງພີ່ນ້ອງ. ພໍ່ບ້ານເພິ່ນຊິເຂົ້າໄປສຳຫຼວດເບິ່ງ. ທີມງານໝວດໜຶ່ງລະແມ່ນລົງພຸ້ນຫາບ່ອນຖ້ຳໂຕບ່ອນ ອັນຊາວບ້ານເພິ່ນເຫັນອັນກັບແກ້ດຳຫັ້ນ ກັບແກ້ດຳ ແຕ່ບໍ່ມີໃຜສາມາດເຮັດຫຍັງມັນໄດ້ ເພາະວ່າມັນເປັນກັບແກ້ ຢາກຄືຂີ້ຫີນນະ ແກ້ນະ ແຕ່ວ່າໄປໄດ້ ເປັນກັບແກ້ດຳໆ. ໂຕນີ້ຄືຊິເປັນໝາກຮວດ ທ່ານຜູ້ຊົມ ກິນໝາກຮວດກ່ອນເມື່ອຍ ກິນໝາກຮວດກ່ອນ ຢູ່ເທິງໂຄກບໍ່ເປັນຫຍັງດອກ ໝາກຮວດໝາກໄມ້ເນາະ. ອ້າຍມາຍາກດອກ ລູກຫຼານມາ ຮອດຖ້ຳແລ້ວພີ່ນ້ອງ. ມາຖ່າຍທຳ ເພິ່ນຮ້ອງແລ້ວບໍ່ກັບແກ້ຫະ? ແຕ່ບໍ່ຮູ້ມັນຢູ່ແຈໃດເດີບັດນີ້. ເຢັນບໍ່ລຸ່ມ ເພິ່ນລົງໄປລຸ່ມເຢັນບໍ່? ເຢັນຢູ່. ອັນຖ້ຳອັນນີ້ວ່າມັນເຂົ້າໄປໃນແລ້ວມັນມີໂຖດນະ. ມັນມີ ມັນ ມັນມີໂຖດບັງໄວ້ແລ້ວ ເຮົາ ມັນແທງເຂົ້າແລ້ວ. ເຢັນ ເຢັນບໍ່ຢູ່ໃນຫະ? ພໍຢູ່ ພໍຢູ່. ເຫັນຢູ່ກັບແກ້ຮ້ອງກີ້ນີ້. ຕະໂປ ຕະໂປເພິ່ນຮ້ອງ. ເອີ ຫີນນີ້ລົງມາຫຼາຍແທ້ວະ. ມັນທັບມັນເລີຍວ່າ. ແຕ່ເກົ່າເຂົ້າໄດ້ບໍ່ຮູໂຕນັ້ນ? ເກົ່າເຂົ້າໄດ້ບໍ່? ເຂົ້າໄດ້ແຕ່ຮູນັ້ນເດ້. ຮູລຸ່ມເດ້. ອັນນີ້ເຂົາປິດເບິດ. ເພິ່ນອັດໄວ້ຕະກີ້. ເພິ່ນອັດ ເພິ່ນເອົາໝາກຫີນອັດໄວ້ເນາະ. ເອີ ເອີ ເບລົງເລີຍໝົດ. ໂອ້ ໂຊນນີ້ນີ້ຊິເຂົ້າບໍ່ໄດ້ທ່ານຜູ້ຊົມ ເພາະມັນ ຫາຊອກວິທີເຂົ້າແລ້ວ ເຂົາເວົ້າ ໄຟບໍ່ໄດ້ເອົາມາ ໄຟພຸ້ນລະເປັນໂຖນໃຫຍ່ກວ້າງ ເພິ່ນອັດ ມີນ້ຳໄດ້ຢູ່ລຸ່ມໄດ໋. ເຮັດແລ້ວ ແລ້ວເອົາມາ ເອົາຂອງຂ້ອຍເຂົ້າໄປເຮັດໃຫ້ ມັນເຂົ້າບໍ່ໄດ້ ຜູ້ໃດໂຕນ້ອຍເຂົ້າໄດ້ນະນີ້. ມັນບໍ່ມີໄຟ ລົມຢູ່ບໍ່? ລົມໝົດ ລົມໝົດ. ຖ້ຳບັກໃຫຍ່ເນາະ. ເອີ ປາ ແຕ່ເຢັນແທ້ຢູ່ໃນເນາະ. ເອີ ທ່ານຜູ້ຊົມເອີຍ ພຸ້ນ ບ່າວຄຳມ່ວນເພິ່ນເຂົ້າໄປແລ້ວພຸ້ນ ແຕ່ວ່າທາງພໍ່ບ້ານພໍ່ເລາະນັ້ນຈັກຊິເຂົ້າໄດ້ຫຼືບໍ່ ມັນໂຕໃຫຍ່. ຂ້ອຍກໍຢ້ານເຂົ້າບໍ່ໄດ້ ຫາກແຕ່ວ່າ ເອີ ໃຜກໍເອົາມາບໍ່ໃຜ ເອີ ລາວກໍບອກໄດ້ ບອກວ່າໃຫ້ເອົາຕຽມໂຄມມາໄດ້ ລາວວ່າມັນຢາກມືດ. ເພິ່ນຊິຢູ່ໃສ ອອກມາເຫັນແດ່ເດີ. ເອີ ເສນາອາມາດເຈົ້າຫັ້ນ ເຈົ້າທີ່ເຈົ້າຖານເອີຍ. ແຕ່ເກົ່າລະຊິມີງູໃຫຍ່ກ່ຽວຢູ່ນີ້. ອອກມາເຫັນແດ່ ລູກຫຼານກໍບໍ່ຢ້ານເພິ່ນເດີ ວ່າບໍ່ໄດ້ມາທຳຮ້າຍ ເອີ ບໍ່ໄດ້ມາຮ້າຍມາຍາກ ບໍ່ໄດ້ມາແນວຄິດຊິຫວັງ. ຂ້ອຍຢ້ານເຂົ້າບໍ່ໄດ້ແລ້ວ ເພາະວ່າໂຕໃຫຍ່ ລົງບ່າວຄຳມ່ວນໄດ້. ເປັນນັກຂ່າວ ເອີ ຖ່າຍທຳ ເອີ ເອົາເກັບພາບບັນຍາກາດຖ້ຳເຫວບ່ອນສັກສິດ ເອີ ໃຫ້ຊາວຕ່າງດ້າວ ຂ່າວຕ່າງໄກຮູ້ຈັກເນາະ ເພິ່ນມາ ເອີ ພະເຈົ້າເພິ່ນມາ ເອີ ໄດ້ແຕ່ທາງທີມງານບ່າວຄຳມ່ວນນັ້ນລະ ເພິ່ນມີໄຟ ພໍ່ບ້ານພໍ່ເລາະລະບໍ່ມີ. ຂ້ອຍກໍຈະເຂົ້າບໍ່ໄດ້ ໂຕໃຫຍ່ລະເຂົ້າບໍ່ໄດ້. ເອີ ເອົາ ເຂົ້າໄປເບິ່ງພ້ອມກັນນະ ຄັນເພິ່ນເຂົ້າໄດ້ກໍຊິໃຫ້ເພິ່ນເອົາກ້ອງທາງພໍ່ບ້ານພໍ່ເລາະນະ ເຂົ້າໄປຖ່າຍທຳໃຫ້ທ່ານຜູ້ຊົມເບິ່ງເນາະ. ມືດ ມືດລະ ໝາກຫີນນະກໍລົງມາ ຫາຢູ່ນະ ໂຄມເມຍຂ້ອຍຊື້ ໂຄມນ້ອຍໆ ສ່ຳບໍ່ສ່ຳ ນ້ອຍກວ່າດຳພ້າ ຄວາມຮຸ່ງ ລົງໄດ້ແລ້ວທ່ານຜູ້ຊົມ ເພາະເພິ່ນຍັງເຂົ້າ ເພິ່ນມີໄຟພຸ້ນ ໂອ້ ເພິ່ນໃຫ້ລົງແລ້ວ ແຕ່ວ່າຢູ່ໃນໃຫ້ມີນ້ຳ ປາກໍມີ ເພິ່ນວ່າຢູ່ໃນ ປາກໍມີ. ຊິລົງໄດ້ບໍ່? ລົງບໍ່ໄດ້ລະຢ່າເດ້. ໄດ້ ຄືມັນເຈົ້າຢຽບຜັກນະ ເອີ ຄ່ອຍໆ ຄ່ອຍໆ ຄ່ອຍ. ອັນນີ້ພໍ່ບ້ານເພິ່ນກໍພິລົງໄດ້ ເພິ່ນໃຫ້ລົງໄດ້ຄູ່ຄົນດອກມານີ້. ເອີ ຍາພໍ່ເພິ່ນ ຍາປູ່ຍາຕາ ຂອບເພິ່ນແລ້ວ ເພິ່ນໃຫ້ລົງຢູ່. ອັນນີ້ ບໍ່ໄດ້ ມັນຮັບແຕ່ມັນບັນຫາ ມັນຊິແຈ້ງຫຼືບໍ່ນີ້ແຫຼະ. ບໍລິເວນທາງຫຼັງປາກຖ້ຳລະເປັນຊັ້ນເປັນຊັ້ນ ຈະມີຕົ້ນຈຳປານີ້ເນາະ ເກີດທຳມະຊາດ ຄືມີຄົນເອົາມາປູກໄວ້. ທີມງານເຮົາຍັງອອກມາຢູ່. ເຮົາບໍ່ໄດ້ມາຮົບມາເລວ ເຮົາມາດີ. ຕົວນີ້ຖືວ່າຮູ້ອອກ ທີມງານເຮົາຊິອອກມາຈາກປາກຖ້ຳ. ບໍ່ໃຫ້ເຮົາເຂົ້າໃຫ້ກັນ ອອກມາໃຫ້ເຮົາເຫັນ ແບບໃຫ້ເຮົາຢ້ານ. ຄືວ່າດຽວເທິງ ອັນນີ້ເຮົາທຳບ້ານບືນລູກຫຼານເດີ ເອົາໄປ ຖ້ານີ້ກໍມີຄາບເລືອດລົງມາ ລອຍລົງມາໃຫ້ເຕັມເລີຍ. ມາ ຂຶ້ນມາ. ເຮົາມາຕ້ອງມີອາວຸດມານຳພ້ອມ. ອັນນີ້ຕ້ອງໃສ່ຊື່ໄວ້ ຢູທູບເບີ ອັນ 60 65. ລຸຍ ສາຍລຸຍຂະໜາດຕົວນີ້. ລາວສັ່ງໃຫ້ອອກ. ຂ້ອຍຖາມເພິ່ນ ເພິ່ນຍັງວ່າອາຍຸ 45 ນີ້. ລາວກໍຄົນອັນນັ້ນໃດ໋ ວັນສິນວັນພະມາລາວສູດມົນຈົນຈະແຈ້ງໄດ້ແມ່ມັນວ່ານະ. ລາວເຂົ້າກໍຊິຮູ້ສຶກນຳຈິດໃຈລາວແລ້ວ ລາວຈັ່ງບໍ່ພາເທົ່ານັ້ນ. ໂຕນີ້ເປັນຊັ້ນທີສີ່ ທີຫ້າ ເປັນລືບ ເປັນລືບ ເປັນລືບຂຶ້ນ. ອອກຈາກປາກຖ້ຳແລ້ວ ເຮົາຊິໄປຖ້ຳໃໝ່. ຖ້າວ່າເບິ່ງບໍ່ທັນ ແຕ່ວ່າມັນຊິເປັນສາກຍາວໂພດ ແລ້ວໃຫ້ເບິ່ງຄລິບຕໍ່ ຄລິບທີສອງ ທ່ານຜູ້ຊົມ. ຖ້າວ່າໄປຖ້ຳໃໝ່ຫັ້ນນະ ໃຫ້ເບິ່ງຕໍ່ຄລິບທີສອງເນາະ ເພາະວ່າວິດີໂອນີ້ມັນຊິຍາວໂພດ ເຮົາຊິຕັດອອກໄປເປັນຄລິບທີສອງ. ດຶງເພິ່ນ ດຶງເພິ່ນຂຶ້ນແດ່ ດຶງເພິ່ນຂຶ້ນແດ່. ແຕ່ວ່າມືຊຸບເປີນີ້ ອາຍຸອັນ 65 ປີນີ້ສູ້ສຸດ ທ່ານຜູ້ຊົມ ພໍ່ບ້ານພະເລາະນະ. ເພິ່ນເຄີຍເປັນທະຫານເກົ່າ ແລ້ວເພິ່ນເຄີຍບືນກວ່ານີ້ ເພິ່ນວ່າ. ແຕ່ວ່າຊ່ວງນັ້ນບັດອາຍຸຍັງໜຸ່ມ ດຽວນີ້ບັດອາຍຸແກ່ແລ້ວເດ້ ເພິ່ນກໍໄດ້.